ມາພີ່ນ້ອງ ໃຜຢາກໄດ້ປາ ປາສົດໆໃໝ່ໆ ແຄມທາງ ບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ປາໂຕນີ້ເປັນປາເພຍ ປາກຳ ເອົາໄປເຮັດກ້ອຍຜັດ ແຊບເລີຍພີ່ນ້ອງ ໂຄດແຊບ. ປາອື່ນນີ້ກໍເອົາໄປຕົ້ມໄປກ້ອຍກໍແຊບ ປາອື່ນ. ເຂດແດງໆເປັນປາອື່ນ. ປາໂຕນີ້ເປັນປາເນື້ອອ່ອນ ປາຫູດຳ ເອົາໄປເຮັດແກງສົ້ມ ຕົ້ມສົ້ມ ຫຼືລາບຫົດ. ເກັບເພຍນີ້ໄປເຕັງນຳ ເພຍໂຕມັນບໍ່ຈະງາມນີ້ ມາ ມາ ມາ. ຢູ່ໃນນີ້ເຂົາຂາຍກັນເປັນກິໂລ ກິໂລໜຶ່ງ 110,000 120,000 ເພາະວ່າຊ່ວງນີ້ມັນກະອຶດປາແດ່. ເຊົ້າມື້ນີ້ອາກາດຊຸ່ມເຢັນດີພີ່ນ້ອງ. ເພາະວ່າຝົນຕົກຄືນນີ້ ມື້ນີ້ກະເປັນມື້ວັນທີ 20 ປີໃໝ່ກຳລັງຈົບວານນີ້ ເພາະວ່າເຂົາຫຼິ້ນປີໃໝ່ຢູ່ນີ້ ຫຼິ້ນສົງການປະມານ 5 ວັນ ເລີ່ມຕັ້ງແຕ່ວັນທີ 14 ຈົນຮອດວັນທີ 19 ກໍພໍດີ 5 ວັນ. ມື້ນີ້ກໍເປັນວັນທີ 20 ເດືອນ 4 2026 ພ.ສ. 2568. ຈາກນີ້ໄປຈັກໜ່ອຍນີ້ຝົນຕົກ ນ້ຳກໍຂຶ້ນນະພີ່ນ້ອງ ນ້ຳມັນຂຶ້ນມາຮອດພີ້ແລ້ວ ຂຶ້ນມາຮອດບ່ອນປາພີ້ແລ້ວ. ນີ້ປາເຂົາກໍໄດ້ມາເຊົ້ານີ້. ເຂົາໄປຕຶກແຫໃສ່ມອງ ຜູ້ຄົນກໍຂາບຜຽກໃສ່ເບັດ ຕາມພິທີຂອງຄົນບ້ານກໍບ້ານດອນ. ເອີ ເອົາໄປໂລດ.